ເອົາກະໄດ້ຊ່ຳນີ້ພີ່ນ້ອງ ປະມານໂດນີ້ແຫຼະ. ໃນຕອນນີ້ເຮົາກະຊິເດາະໄປພຸ້ນບາດນີ້ ໄປຕົ້ນດົກ. ນີ້ຄືກັນດົກລົງ. ບັດດີພີ່ນ້ອງປ້ອງປາຍເຮົາ ຕອນນີ້ທາງນາຍພານເຮົາກະຊິໄດ້ມາຫາເລາະເກັບເຫັດ ຢູ່ແຖວດອນຫົວໄຮ່ປາຍນາເຮົານີ້ລະ. ຕອນນີ້ເຮົາກະຢູ່ບົນຮ່ອງດີ ເພາະວ່າເຮົາມາເບິ່ງເຫັດຢູ່ບົນດັກຄ້ຳດີເຮົານີ້ ມັນເຄີຍອອກ ຕອນນັ້ນກະອອກຫຼາຍພໍສົມຄວນຢູ່ພີ່ນ້ອງເຮົາ. ໂອ້ ມີແຕ່ເຫັດປົດ ເພາະວ່າເຫັດບົດເຮົາ ເພິ່ນອອກນຳຂອນແກ່ນຫີນ ຂອນຊີ. ເຮົາຕັດໃບ ປ້ຳໃບ ຄັນຂອນເຮົາອັນນີ້ ຂອນທີ່ເຮົາຕັດ ຫຼືວ່າຂອນດົມ ຄັນເຖິງ 3 ປີ ມັນຈັ່ງອອກເຫັດ ເພາະວ່າໄມ້ເຮົາມັນຜຸ. ຜຸສ່ຳກາບສ່ຳໝອກມັນພີ່ນ້ອງ. ເຖິງປີທີ 3 ອາດຊິອອກເຫັດ ຈັ່ງວ່າເຮົາ ທີ່ຂອນໃດທີ່ເຮົາ ມັນລົ້ມ ເຮົາເຄີຍເກັບ ນີ້ພີ່ນ້ອງ. ອັນນີ້ແມ່ນດັກງາມບ່ອນດີເຮົາ ເຮົາເຮັດດີໃສ່ປ່າ ຊ່ວງເຂົ້າຖອກເຂົ້າມານ ເຮົາໄດ້ມາໃສ່ແຕ່ລະປີ ໃສ່ປະຈຳ. ຄັນຍາມແລ້ງເຮົາກະໄດ້ຖົກອອກ ເພາະວ່າເຮົາຫວ່າງແຕ່ລະປີເຮົາກະໃສ່ກະຕຸ້ມກະໂດ. ຄັນເຖິງອາກາດຊ່ວງແລ້ງ ເບິດນ້ຳເບິດໃນ ເຮົາກະໄດ້ມາຖອດອອກ ມ້າງອອກ. ຖ້າຍາມຊ່ວງນ້ຳພຸ້ນລະ ເດືອນ 6 ຫຼືວ່າຫໍ່ເຂົ້າຖອກເຂົ້າມານພຸ້ນ ເຮົາຈັ່ງໄດ້ມາໃສ່ຄືນ. ຕອນນີ້ເຮົາມາເກັບເຫັດຢູ່ຫຼັກທີ່ເຮົາຕັດມາຄ້ຳດີ ເພາະວ່າມັນອອກ ເຮົາເຄີຍເກັບຕັ້ງແຕ່ລະປີ. ຝົນຕົກ 2-3 ວັນ ຄັນແດດລົມຊິໂຮຍແດ່ ກະແມ່ນວ່າເພິ່ນອອກເຫັດນີ້ ຈັ່ງວ່າເຮົາຊິໄດ້ມາເກັບ. ດອກໃຫຍ່ເຕີບ ພີ່ໆນ້ອງໆເຮົາພຸ້ນ. ເອົາ ທາງນາຍພານເຮົາກະເທິງດຶງເທິງເກັບ ເພາະວ່ານີ້ກະບ່ອນແດດ ຄັນເຮົາບໍ່ຟ້າວເກັບ ບໍ່ລີບເກັບ ເພາະວ່າເຫັດເຮົາມັນຊິແຫ້ງ. ເຮົາມາສອງຄົນ ໃຫ້ນາຍພານເຮົາໄປເລາະເກັບເບື້ອງໃໝ່. ຈັ່ງຕິດຕາມເບິ່ງຕາມຊົມນຳກັນຕໍ່ໆໄປຫັ້ນລະ ວ່າເຮົາຊິໄດ້ສ່ຳໃດ. ທາງນາຍພານເຮົາປຸບໄປເລາະທາງປາຍນາເບື້ອງນັ້ນ ຈັກຊິໄດ້ສ່ຳໃດ. ເພາະວ່າ ຄັນເຮົາມາແຕ່ເດິກ ອາດຊິທັນເຂົາເກັບຢູ່ດອກພີ່ນ້ອງ ເພາະວ່າເຮົາບໍ່ໄດ້ມາແຕ່ເດິກ ສວຍເຮົາຈັ່ງມາ ເພາະວ່າກໍເຫຼືອເຂົາເອົາແດ່. ພໍໄດ້ແກງກິນ. ທາງນາຍພານເຮົາຊິເລາະເກັບເລີຍບັດນີ້. ຕອນນີ້ທາງເຮົາໄດ້ເກັບແລ້ວລະ ບ່ອນຢູ່ຫຼັກຄຳດີເຮົາ ເຮົາກໍໄດ້ສ່ຳນີ້ພີ່ນ້ອງ ປະມານໂລນີ້ແຫຼະ. ໃນຕອນນີ້ເຮົາກໍຊິເລາະໄປພຸ້ນບາດນີ້ ເພາະວ່າຢູ່ຫັ້ນຄືຊິໝ່ອງຫ້າຫົກຂອນ ຈັ່ງໄປເບິ່ງໄປຊົມນຳກັນ. ເອົາ ຕອນນີ້ທາງນາຍພານເຮົາກໍມາຮອດຂອນທີສອງແລ້ວ ພີ່ນ້ອງເຮົາ. ຂອນທີສອງຢູ່ບົນກາງດອນນີ້ ອອກບໍ່ຫຼາຍປານໃດ. ເອົາ ເຮົາກໍຄ່ອຍເກັບບາດນ້ອຍໂຮມບາດໃຫຍ່ໄປຊັ້ນລະ. ຊິໄດ້ຫຼາຍຂອນ ຊິບໍ່ເຕີກັນໄປ ຊິບໍ່ຫຼາຍໄປນຳບໍ່? ເພາະວ່າຂອນກາງດອນນີ້ກໍມີຫຼາຍຢູ່ດອກ ເຮົາຊິເລາະໄປເບິ່ງ ເພາະວ່າໂຕມັນເປັນແກ່ນດອນກໍມີ. ເຫັດນີ້ເປັນເຫັດນ້ຳຝົນພີ່ນ້ອງ ເຫັດນ້ຳຝົນນີ້ຊິດອກບໍ່ໃຫຍ່ປານໃດ ນັບແຕ່ທັງຂາທັງຕີນມັນນີ້ກໍບໍ່ມົກ ດອກບາງໆ ບໍ່ຄືເຫັດນ້ຳໝອກເຮົາ. ຄັນເຫັດນ້ຳໝອກເຮົາຊ່ວງເດືອນ 12 ຫັ້ນ ດອກໃຫຍ່ ຂານີ້ກໍໃຫຍ່ ເທິງມົກພ້ອມ ນ້ຳໜັກກໍຕ່າງກັນພີ່ນ້ອງ. ເຫັດນ້ຳຝົນເຮົານີ້ຊິເບົາ ເພາະວ່າດອກນ້ອຍດອກບາງ. ຄັນເຫັດນ້ຳໝອກເຮົານີ້ ເທິງດອກໃຫຍ່ດອກໜາ ເທິງຂາກໍຫຶກ ມີນ້ຳໜັກທີ່ສຸດ ຄັນວ່າເຮົາຕິດເປັນໂລຂາຍ. ແຕ່ວ່າມື້ນີ້ຄືຊິບໍ່ໄດ້ຫາຂາຍດອກ ພີ່ໆນ້ອງໆເຮົາ ເພາະວ່າເຮົາມາສວຍຫຼາຍ ອາດຊິສ່ຳພໍໄດ້ແກງກິນນີ້ລະ. ຄັນຄືເຮົາມາຕັ້ງແຕ່ລະເທື່ອ ຄັນໄດ້ຍິນຂ່າວວ່າເຫັດອອກ ເຮົາກໍມາຕັ້ງແຕ່ 3 ໂມງກາງຄືນພຸ້ນ ຈັ່ງກະຫາວທັນເຂົາ. ຕອນນີ້ເຮົາມາຫານຳໄຮ່ນຳນາທີ່ນີ້ ດອນນາດອນໄຮ່ ວ່າເຮົາບໍ່ໄດ້ປານໃດ ແຕ່ວ່າກໍຊິພາໄປຫັ້ນລະ ດອນແຖວນີ້ ບັດຫາມັນເຫຼືອ ເຂົາເກັບ ຜູ້ເຂົາມາກ່ອນ ຊິບໍ່ໄດ້ແດ່ບໍ່ ພໍໄດ້ແກງໄດ້ໜຶ້ງກິນ. ແຕ່ວ່າຄວາມກິນແຊບ ກິນອ່ອນກິນນວນ ກໍເຫັດນ້ຳໝອກເຮົາພຸ້ນລະ ພີ່ໆນ້ອງໆ ກິນແຊບອີ່ຫຼີ. ອັນນີ້ເຫັດນ້ຳຝົນນີ້ ອາດຊິບໍ່ແຊບປານໃດ ຄັນຜູ້ໃດທ້ອງດີ ກໍຊິບໍ່ເຈັບດອກທ້ອງ ຄັນຜູ້ໃດທ້ອງບໍ່ດີ ກໍຊິເຈັບທ້ອງ. ໂຕນີ້ກໍແລ້ວແຕ່ບຸກຄົນ ພີ່ນ້ອງ ການເຈັບການເປັນເຮົາຕີກັນບໍ່ໄດ້. ເອົາ ເຮົາຊິເລາະໄປຕໍ່ບັດນີ້. ນີ້ທາງນາຍພານເຮົາກໍຢູ່ກາງດອນຫ້ວຍແກ້ວ ພີ່ນ້ອງເຮົາ. ນີ້ກໍເຄືອສຳພັນ ທີ່ບ້ານເຮົາເອີ້ນ. ຄັນເຮົາໄປຕົບແຕ່ງ ພີ່ນ້ອງ ບ່ອນໃດທີ່ຮ້ານຄ້າຂາຍສິ່ງຂາຍຂອງ ເຮົາໄປເອໄປຫຍັງງາມພີ່ນ້ອງ ເພາະວ່າເຮົາເຫັນທາງຮ້ານຄ້າເຂົາເອກະຫຼາຍຮ້ານນະ ງາມອີ່ຫຼີ ເພາະວ່າເອົາເຄືອນ້ອຍໆກວ່ານີ້ ເພາະວ່າເຮົາຈັ່ງຊິຂົດໄດ້ ນີ້ເຄືອໃຫຍ່ຫຼາຍພີ່ນ້ອງ. ໃນຕອນທີ່ທາງນາຍພານເຮົາເລາະຫາເຫັດມາ ກະຫຼາຍຂອນລະ ພີ່ໆນ້ອງໆເຮົາ ໄປເລາະເບິ່ງຂອນໃດກະບໍ່ທັນເຂົາ ມີຕັ້ງແຕ່ເຂົາເອົາກ່ອນ ເພາະວ່ານາຍພານເຮົາຕື່ນສວຍຫຼາຍ. ແຕ່ວ່ານາຍພານບໍ່ຢາກເວົ້າພື້ນເຈົ້າຂອງດອກ ພີ່ໆນ້ອງໆເຮົາ ຄັນມື້ໃດມາແຕ່ປ່າເມື່ອຍ ແມ່ນວ່າລາງມື້ກະຈົນວ່ານ້ອງໄດ້ປຸກກິນເຂົ້າ ເພາະວ່າເຮົາມາສວຍ ທີ່ຈະວ່າບໍ່ທັນເຂົາ ບໍ່ທັນເຫັດທັນຫອນນຳເຂົາ ເພາະວ່າໄປຂອນໃດກະມີແຕ່ເຂົາເກັບກ່ອນ. ເຮົາເລາະມາກະພໍດີເຮົາບໍ່ພໍ້ນົກກົນໂດກ ເຮົານີ້ມາຈັດ ພີ່ໆນ້ອງໆເຮົາ ເອົາ ໄປເບິ່ງນຳກັນວ່າຕົກຊື່ໃດ ເຮົາກະບໍ່ແນ່ໃຈຄືກັນ ເພາະວ່າເຮົາຈັດກະໄກເຕີບ. ຕອນນີ້ເຮົາຊິເຂົ້າໄປຫາເບິ່ງພີ່ນ້ອງ ໄປເບິ່ງນຳກັນ ຕົກຊື່ໃດບ່ອນໃດເນາະ ພີ່ນ້ອງ ຄືຈັ່ງດຽວເຫັນຢູ່ດອກ. ນີ້ພີ່ນ້ອງ ນົກກົນໂດກ ນີ້ຄືກົນໂດກລົງ ພີ່ນ້ອງເຮົາ ກົນໂດກທົ່ງຫັ້ນໃຫຍ່ກວ່ານີ້ ກົນໂດກລົງເຮົາພັດໂຕນ້ອຍ ນີ້ ຕັ້ງແຕ່ສົບນີ້ຍັງຕ່າງກັນພີ່ນ້ອງ ຫົວນີ້ກະຕ່າງກັນ ກົນໂດກທົ່ງກັບກົນໂດກລົງ. ເອົາ ເຮົາຊິເລາະໄປອີກເບິ່ງພີ່ນ້ອງ ຈຶ່ງຊິຄ່ອຍໂຄ້ງອອກເມືອໃສ່ຖຽງພຸ້ນນະເດີ. ຈັກນາຍພານເຮົາມາແລ້ວບໍ່ຈັກທາງນັ້ນ ເພາະວ່າໃຫ້ເພິ່ນໄປເລາະຂ້າງລອນເບື້ອງນັ້ນ ເພິ່ນມາອາດຊິຖ້າຢູ່ຖຽງເຫິງບໍ່ຈັກ ເພາະວ່າເຂົ້າເພນນາຍພານສອງຄົນນີ້ບໍ່ທັນໄດ້ກິນ ກິນຕັ້ງແຕ່ເຊົ້າໆພຸ້ນ. ເຮົາກະເລາະມາໂຄ້ງມາ ຊິອອກທີ່ທົ່ງນາລະ ພີ່ໆນ້ອງໆເຮົາ ເຮົາມາຮອດບ່ອນເຮົາຜຽດແຫ້ວເຮົາ ບ່ອນເຮົາຫ້າງກະດີດ ນີ້ຄືເອີ້ນກະດີດ ພີ່ໆນ້ອງໆເຮົາ ນີ້ເຮົາໄດ້ຫ້າງຢາຍໄປເລີຍ ນີ້ກະດີດ ປະມານໝ່ອງ 17-18 ຫຼັງພຸ້ນລະ ກະດີດເຮົາ ເຮົາຫ້າງຊ່ວງຝົນເຮົາ ເພາະວ່າໄຟໄໝ້ນີ້ ເຮົາມາຖົກອອກ ເຮົາຫ້າງກະດີດແບບນີ້ ພີ່ໆນ້ອງໆເຮົາ ບໍ່ວ່າຕັ້ງແຕ່ສັດແບບໃດ ຄັນລອດນີ້ແມ່ນຖືກເບິດນີ້ພີ່ນ້ອງ ເພາະວ່າເຮົາໄດ້ປ່ອນບ່ວງລົງນີ້ ຄັນຂອງເຮົາພີ່ນ້ອງ ເດ້ຄັນຂອງເຮົາ ເຮົາຫ້າງກອງລົງມາ ເຮົາຫ້າງສາຍເຊືອກຈັ່ງດີລົງ ເພາະວ່ານີ້ກະຄືໄມ້ບອນຫ້ອງນີ້ ເພາະວ່າເພື່ອວ່າໃຫ້ຄັນເກັດເຮົາຢູ່ສ່ຳນີ້ພີ່ນ້ອງ ນີ້ຄືໄມ້ຄັດ ຄັນເກັດເຮົາຫ້າງລົງມາຄັດປະມານນີ້ ບ່ວງເຮົາກະຫ້າງເຕັມນີ້ເບິດນີ້ ເພາະວ່ານາຍພານຫ້າງນັບແຕ່ໄກ່ ນັບແຕ່ເຫັນ ບໍ່ວ່າເຫັນອົ້ມ ເຫັນອີຕັນ ບໍ່ວ່າຕັ້ງແຕ່ແຫຼວມຸມ ນົກຄໍ ກະຖືກເບິດ ຈົນພອນກໍຖືກມາຕັ້ງແຕ່ລອດ ພີ່ນ້ອງເຮົາ ແມ່ນບໍ່ພາດເປົ້າ ຄັນປະເພດແຫ້ວແບບນີ້. ສະຖານທີ່ເຮົາຜຽດ ພີ່ໆນ້ອງໆເຮົາ ເຮົາຕ້ອງຜຽດຕັດຫົວລອນ ເຮົາຕ້ອງເບິ່ງບ່ອນໃດສັດທີ່ທ່ຽວ ເຮົາຕ້ອງເບິ່ງລັກສະນະລອນ ຄັນສັດບໍ່ທ່ຽວໃນລອນໃດ ເຮົາຜຽດກໍບໍ່ມີຄວາມໝາຍອີ່ຫຍັງ ເຖິງວ່າເຮົາຫ້າງກໍເສຍແຮງໄປຊື່ໆ ເມື່ອຍຊື່ໆ ເຮົາເຮັດ ເຮົາຕ້ອງເບິ່ງ ເພາະວ່າເຮົາເຄີຍເອົາໝາເຮົາຫຼໍ້ຄົວ ຫຼືວ່າໄດ້ໝາເຮົາໄດ້ຖືກກິ່ນເຫັນຢູ່ລອນນັ້ນ ມັນເຄີຍໄດ້ເຫົ່າ ຫຼືວ່າເຄີຍໄລ່ໄກ່ບໍ່ ຫາກແຕ່ວ່າ ຄັນແຖວເຂດນາ ຫຼືວ່າເຂດລອນ ທັງພີ່ໆນ້ອງໆເຮົາອາດຊິຮູ້ດີວ່າໝ່ອງໃດສັດທ່ຽວ ໝ່ອງໃດສັດຫຼິ້ນດາຍ ອາດຊິຮູ້ຕັ້ງຢູ່ດອກ ແມ່ນວ່າໄປຜຽດລອນນັ້ນເຮົາຫ້າງ ແມ່ນວ່າມີເປີເຊັນດະ ຄັນເຮົາຫ້າງເປັນແຫ້ວຄໍມ້າຫັ້ນ ພີ່ນ້ອງ ມັນອາດຊິບໍ່ລອດ ເຖິງວ່າຖືກອາດຊິບໍ່ຢູ່ ມັນກໍງູກັດເຊືອກດີດົງເຮົາໄດ້ ຄັນເຮົາຫ້າງເປັນກະດີດແບບນີ້ ແມ່ນຫຍັງກໍກັດຕັ້ງບໍ່ໄດ້ ແມ່ນວ່າຖືກເບິດ ເພາະວ່ານາຍພານເຮົາຫ້າງແບບນີ້ປະຈຳ ເພາະວ່າຕັ້ງແຕ່ເປັນແຫ້ວ ສັດໃຫຍ່ສັດນ້ອຍ ທຸກປະເພດ ນາຍພານຫ້າງໄດ້ເບິດ ເພາະວ່າເຄີຍຜ່ານປະສົບປະການມາ ເຮົາຫ້າງເຄີຍໄດ້ກິນ. ໃນຕອນນີ້ທາງນາຍພານເຮົາກໍມາເບິດລະ ເພາະວ່າເພິ່ນກໍໄດ້ບໍ່ຫຼາຍ ປະມານໝ່ອງ 2-3 ໂລເດີ ພີ່ນ້ອງເຮົາ ເພາະວ່າເຮົາໄປບໍ່ທັນເຂົາ ລຸກສວຍ ເພິ່ນວ່າໄປໝ່ອງໃດກໍມີຕັ້ງແຕ່ເຂົາກ່ອນ. ບັດໜ້າຕື່ນແຕ່ເດິກ ໄປເລາະແຖວພູພຸ້ນ ບ່ອນແຖວເຂົາບໍ່ຫາພຸ້ນຈັ່ງຊິໄດ້ ຄັນເລາະແຖວໃກ້ຕື່ນສວຍກໍແນວນີ້ຕິ. ນາຍພານເຮົາກໍບໍ່ທັນກິນເຂົ້າເພນເດີ ຊິເມືອກິນຢູ່ບ້ານພຸ້ນລະ. ສຳລັບມື້ນີ້ທາງນາຍພານເຮົາຊິຈາກລາພີ່ໆນ້ອງໆເຮົາໄປກ່ອນ ມື້ໜ້າຈັ່ງພົບພໍ້ກັນໃໝ່.